ສຸກສະບາຍດີ ສະຫວັດດີເພື່ອນໆ ພີ່ໆ ນ້ອງໆ ເນາະ ທີ່ຮັກແພງນະເຈົ້າ. ມື້ນີ້ກໍຊິພາພີ່ພານ້ອງໄປທ່ຽວສະຫວັນນະເຂດ ໄປທ່ຽວສະຫວັນນະເຂດນະເຈົ້າ. ກໍໄປກໍແບບນີ້ລະເຈົ້າ ໄປທ່ຽວກໍເສັ້ນທາງ R1 ນະເຈົ້າ ໄປເສັ້ນທາງ R1 ໄປເສັ້ນທາງ R1 ເນາະເຈົ້າເນາະ. ມື້ນີ້ກໍມາຂີ່ລົດຫຼິ້ນວ່າຊັ້ນ ກໍບໍ່ທັນໄດ້ວ່າຊິລົງໄປຫາເລາະຊື້ດອກເນາະເຈົ້າ ໄປຫາເລາະທ່ຽວຂີ່ລົດຫຼິ້ນນະເຈົ້າ. ໃກ້ຈະບຸນປະເພນີບຸນຊ່ວງເຮືອ ບຸນແຂ່ງເຮືອສອງຟາກຝັ່ງມຸກດາຫານ ສະຫວັນນະເຂດ ກໍໃກ້ມໍ່ເຂົ້າມາແລ້ວເນາະເຈົ້າ. ດຽວກໍມີແຂກໄປໄທມາ ມາຮອດອັນນີ້ ມາວົງວຽນອາຊຽນເຈົ້າ ວົງວຽນອາຊຽນເພິ່ນວ່າ ກໍຄືອາຊຽນດາວສ້າງດ້ວຍກັນນະເຈົ້າ. ກໍມີຢູ່ຫຼາຍປະເທດແລ້ວນີ້ເນາະ ທີ່ເພິ່ນຕິດທຸງຮອບນີ້ກໍເອີ້ນວ່າວົງວຽນອາຊຽນເຈົ້າ ວົງວຽນອາຊຽນເສັ້ນ R1 ສະຫວັນນະເຂດ ອັນນີ້ນະເຈົ້າ. ຂ້ອຍກໍຊິມຸ່ງໜ້າໄປທາງເຊໂນພຸ້ນແຫຼະເນາະເຈົ້າ. ຕອນນີ້ກໍຮອດວົງວຽນໄດໂນເສົາເນາະເຈົ້າ ວົງວຽນໄດໂນເສົາກໍ ທາງນັ້ນກໍມັນມີ R1 ແລ້ວກໍເສັ້ນກາງ ເສັ້ນໄປແຄມຂອງ ກໍເສັ້ນສະພານແມ່ນ້ຳຂອງລາວໄທເນາະ ສະຫວັນນະເຂດ ມຸກດາຫານ ເວົ້າສະເພາະເນາະເຈົ້າ. ຂ້ອຍກໍມຸ່ງໜ້າຊິໄປເຊໂນເນາະເຈົ້າ. ນີ້ກໍຊິບໍ່ໄດ້ພັກຜ່ອນຢູ່ທາງໃດແລ້ວເຈົ້າ ເລາະໄປຕາມທົ່ງຕາມທາງນັ້ນ ພາພີ່ພານ້ອງຊົມທາງເນາະເຈົ້າ ຊົມວິວສວຍໆ ຂອງບັນຍາກາດສະຫວັນນະເຂດເຊໂນເນາະເຈົ້າ. ຕອນນີ້ກໍມຸ່ງໜ້າເຂົ້າສາມຫຼ່ຽມເຊໂນແລ້ວເນາະເຈົ້າ ໄປສາມຫຼ່ຽມເຊໂນແລ້ວວ່າຊັ້ນ. ຕອນນີ້ກໍເຂົ້າປ້ຳ ປຕທ ກ່ອນເນາະ. ນີ້ ບາງທ່ານກໍຈອດກິນນ້ຳຢູ່ເຊເວັ່ນເຊໂນນີ້ເນາະ ເຊເວັ່ນເຊໂນກໍມີຫຍັງເນາະນີ້ເນາະ. ເຂົ້າປ້ຳ ປຕທ ກ່ອນເຈົ້າ ເອົານ້ຳມັນ ນ້ຳມັນພີ່ນ້ອງ. ໂອ້ ແມວເພື່ອນໆ ບ້ານກໍຮ້ອງດີເນາະ ທັງແມວທັງໄກ່ກໍຮ້ອງດີ. ຕອນນີ້ກໍຊິໃກ້ຊິທ່ຽງແລ້ວ ຂ້ອຍກໍຊິຫາເລາະປີ້ງໄກ່ເນາະ ປີ້ງໄກ່ໃຫຍ່ເຊໂນເນາະເຈົ້າ. ຈຸດຈຳໜ່າຍປີ້ງໄກ່ໃຫຍ່ເຊໂນ ສະຫວັນນະເຂດເຮົານີ້ ວ່ານັບໜ້າຄັກແນ່ນແລ້ວເນາະເຈົ້າ ໃກ້ຈະຮອດບຸນປະເພນີຊ່ວງເຮືອ. ຂ້ອຍກໍຊິເອົາຈັກສອງປີ້ງເດີເຈົ້າ ສອງປີ້ງ ເອົາຕົວໃດກໍໄດ້ ເອົາຕົວນັ້ນກໍໄດ້. ມີແຕ່ປີ້ງຄັກໆ ພີ່ນ້ອງເອີຍ. ກໍຍັງບໍ່ລ້າງມື ອາໄສຖົງໃຫ້ນະເຈົ້າ. ບໍ່ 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 ມາຫຍັງຫຼາຍແທ້ບັດນີ້ ໃສ່ຖົງເລີຍ. ຊິເອົາຢູ່ສອງປີ້ງເຈົ້າ 150,000 ເນາະ. ໄຂ່ກໍເອົາໃສ່ຖົງ ໃສ່ຖົງເລີຍເນາະ. ມື້ນີ້ກໍເປັນວັນເສົານະເຈົ້າ ເດັກນ້ອຍກໍບໍ່ໄດ້ໄປເຂົ້າໂຮງຮຽນເນາະ ກໍເນື່ອງຈາກເປັນວັນເສົາເນາະເຈົ້າ. ຜູ້ຄົນເດັກນ້ອຍກໍມີນະເຈົ້າ ເພາະວ່າວັນເສົາໄດ໋ນີ້ ວັນເສົາ ວັນພັກວັນຜ່ອນນະເຈົ້າ. ຂ້ອຍກໍກັບລູກກໍພາເດັກນ້ອຍໄປທ່ຽວແດ່ນະເຈົ້າເນາະ ເພື່ອນໆ ເນາະ. ມັນກໍມີເດັກນ້ອຍນຳເດີມື້ນີ້ ຂໍອະນຸຍາດເພື່ອນໆ ເນາະເຈົ້າ ເພາະວ່າມັນເປັນວັນເສົາ ວັນພັກວັນຜ່ອນ ບໍ່ມີໃຜໄປໂຮງຮຽນດອກ ເລີຍມີທັງເດັກນ້ອຍນະເຈົ້າ. ສຽງກິກໆ ໃນລົດກໍໄປກັບລູກຂ້ອຍກໍມ່ວງວ່າ ນາຍຖົ່ວດິນ ມັກຖົ່ວດິນ ວ່ານີ້ນະເຈົ້າ ເພາະວ່າລູກຂ້ອຍມັກໝາກມ່ວງນະ ລູກສາວນ້ອຍຂ້ອຍກໍໄປນຳກັນນະເຈົ້າ. ລູກເພື່ອນໆ ກໍຄືກັນນັ້ນແຫຼະ ມື້ວັນເສົານີ້ເຂົາເຈົ້າ ເພິ່ນກໍບໍ່ໄດ້ໄປໂຮງຮຽນນະເຈົ້າ. ທາງອັນນະ ເຈົ້າຂອງປີ້ງໄກ່ກັບລູກກໍມານຳເດ້ມື້ນີ້ ບໍ່ແມ່ນມີແຕ່ລູກຂ້ອຍເດ້ມື້ນີ້ນະເຈົ້າ ມັນເປັນວັນເສົາເດ້ ເພາະວ່ານັກຮຽນເພິ່ນບໍ່ໄດ້ໄປໂຮງຮຽນນະເຈົ້າ. ຈັ່ງຊັ້ນຂ້ອຍກໍຊິໄປຕໍ່ພຸ້ນແຫຼະພີ່ນ້ອງເອີຍ ໄປຕໍ່ຕະຫຼາດຄົບວົງຈອນບາດນີ້ເຈົ້າ. ເອົາ ພໍ້ກັນຍັງເນາະ? ພໍ້ກັນແລ້ວນະເຈົ້າ ເພາະວ່າຊິເຂົ້າຕະຫຼາດຄົບວົງຈອນຕໍ່ບາດນີ້ເຈົ້າ. ປີ້ງໄກ່ກະຫຼາຍເຈົ້າ ຂາດທຸກຮ້ານທຸກບ່ອນພຸ້ນ ໃກ້ຈະເບິດແລ້ວເນາະ ແມ່ຄ້າເນາະ. ຂາຍດີຂາຍດີເນາະເຈົ້າ ຂາຍດິບຂາຍດີ ຂາຍເຮັງຂາຍປັງແທ້ໆ ປີ້ງໄກ່ໃຫຍ່ເຊໂນເນາະເຈົ້າ. ຄືວ່າຂຶ້ນວຽງກໍຕ້ອງຜ່ານຈຸດປີ້ງໄກ່ເຊໂນເນາະເຈົ້າ ມາຈາກສະຫວັນ ຈະໄປສະຫວັນກໍຕ້ອງຜ່ານເຊໂນເນາະເຈົ້າ. ຖ້າໄປວຽງຈັນກໍຍັງຜ່ານເຊໂນ ຄັນໄປສາລະວັນ ອັດຕະປື ລົງໃຕ້ພຸ້ນເນາະເຈົ້າ ຈຳປາສັກ ເຮືອນຫີນເນາະເຈົ້າ ມີພະທາດເຮືອນຫີນ ພະທາດໂພນ ກໍຕ້ອງຜ່ານເຊໂນວ່າຊັ້ນ ວ່າຊັ້ນ ຜ່ານສະຫວັນນະເຂດເຊໂນຄືເກົ່າເນາະເຈົ້າ. ຂ້ອຍກໍຕະຫຼາດຄົບວົງຈອນກໍມີ ເຖິງຂາຍລົດຂາຍລາເນາະເຈົ້າ ຂາຍລົດອີຕອກໆ ຂາຍລົດອັນ ກໍຍັງວ່າຢູ່ ເອີ້ນວ່າຕະຫຼາດຄົບວົງຈອນແທ້ໆເນາະເຈົ້າ ກໍຂາຍເບິດທຸກສິ່ງທຸກຢ່າງ ຂາຍເຖິງອັນລົດຈັກອອກໃໝ່ ລົດຈັກໄຟຟ້າ ລົດຖີບໄຟຟ້າ ປາດ ຕະຫຼາດພີ່ນ້ອງ ຜູ້ຄົນກໍຖືວ່າຄັບຂາໜາແໜ້ນ ກໍຫຼາຍໆເນາະເຈົ້າ ແຕ່ວ່າກໍຊິບໍ່ໄດ້ໄປຫາຫຼາຍເດີເຈົ້າ ໄປຈອດລົດໄວ້ ກໍຊິລົງໄປຫາຊື້ອັນນັ້ນລະເນາະ ເອົາກະຫຼ່ຳເນາະເຈົ້າ ກະຫຼ່ຳ 10,000 ເນາະເຈົ້າ 120,000 ກີບເນາະເຈົ້າ ກະຫຼ່ຳ 10,000 ກະຫຼ່ຳ 10,000 ເນາະເຈົ້າ ຊິເອົາໄປເຮັດຫຍັງລະບາດນີ້ ຂ້ອຍກໍໄດ້ເອົາກະຫຼ່ຳ 10,000 ວ່າແມ່ຄ້າ.